ເປີດປະຕູນີ້ນະ ເປີດປະຕູກໍສ່ອງເຂົ້າໄປແນວນີ້ນີ້. ກໍບໍ່ວ່າກັນເນາະທຸກຄົນເນາະ ເອັຟຊີທ່ານໃດມັກກະສັງເກດເບິ່ງຫາງມັນ ແຕ່ກີ້ຍັງສອງເສັ້ນ ບາດນີ້ໂປ່ງຂຶ້ນໃກ້ເຕັມເລີຍທຸກຄົນເອີຍ. ນົກກໍງາມຂຶ້ນແລ້ວ. ເອົາ ກາບສະບາຍດີເອັຟຊີເໝິດທຸກຄູ່ທຸກຄົນເນາະ. ມື້ນີ້ບໍ່ໄດ້ໄປຕໍ່ນົກທຸກຄົນ ບໍ່ໄດ້ໄປກະຫຼາຍມື້ແລ້ວ. ມື້ນັ້ນເຮົາກໍຕໍ່ຢູ່ຫຼັງເຮືອນນີ້ກໍໄດ້ນົກດອກແຕງເນາະ ໄດ້ນົກດອກແຕງໂຕໜຶ່ງ. ແລ້ວກໍມີຫຼາຍຄອມເມັນທຸກຄົນເລີຍ ແລ້ວກໍຢາກໄດ້ນົກຫັ້ນນະ ແລ້ວກະແນວໃດ ແລ້ວກະເຮົາໂພສນົກທີມງານເຮົາລົງເນາະ. ບາງຄົນກໍຕົວະວ່າເຮົາອັນນີ້ອັນນັ້ນນະ ວ່າເລີຍເປັນຄໍເຊັນເຕີນະ ວ່າຕົວະເນາະ ຂາຍໂຕເທົ່ານີ້ເທົ່ານັ້ນ. ນົກທີມງານເຮົາເນາະ ເຂົາຢາກຂາຍໂຕເທົ່າໃດເຂົາກໍຂາຍເນາະ ແບບນົກທີມງານແລ້ວກໍນົກເຮົາເນາະ ເຮົາພໍໃຈຂາຍເທົ່າໃດເຮົາກໍຂາຍນະ ບໍ່ແມ່ນຊິຂາຍມາເອົາລາຄາແພງໆເນາະ. ເຮົາພໍໃຈຂາຍເທົ່າໃດເຮົາກໍຂາຍ ແນວນົກເຮົາເນາະ ເຮົາເຕັມໃຈຂາຍລາຄາເທົ່ານີ້ ເຮົາກໍໂພສລົງເທົ່ານີ້. ທີມງານສົ່ງມາ ເຮົາກໍຖາມທີມງານ ເຮີ້ຍ ມຶງຊິຂາຍເທົ່າໃດເຮີ້ຍ? ມັນກໍວ່າຂາຍ 590 ບາດເນາະ. ເຮົາກໍໂພສລົງໄປ ເຮົາກໍເອົາລົງຊ່ອງເຮົາເນາະ ແລ້ວກໍໂພສ. ບາງຄົນກໍ ໂອ້ຍ ບໍ່ແມ່ນ ຂາຍລາຄານີ້ລາຄານັ້ນ ເຮົາກໍຂາຍເນາະ ແຕ່ວ່າເຮົາກໍໄດ້ໂພສລົງກຸ່ມແຫຼະ ແຕ່ນົກກໍຢູ່ເຮືອນທີມງານພຸ້ນເນາະ ທີມງານບອກເຮົານະ ສົ່ງຄລິບມາໃຫ້ເຮົາເນາະ ວ່າເອົາໂພສຂາຍໃຫ້ແດ່ ລົງກຸ່ມໃຫ້ແດ່ ເຮົາກໍໂພສທັງລົງກຸ່ມແດ່ ລົງໃນຊ່ອງເຮົາແດ່. ບາງຄົນກໍຍັງບໍ່ຮູ້ເນາະ ວ່າແນວນີ້ແນວນັ້ນຫັ້ນນະ. ເຮົາໂພສລົງກຸ່ມແລ້ວກະຄົນຫວຽດສົນໃຈເນາະ ໄປເບິ່ງເຮືອນທີມງານເນາະ ແຕ່ວ່າເຂົາກໍຕໍ່ລາຄາໜ້ອຍໜຶ່ງຫັ້ນແຫຼະ ຂະໜາດ 590 ຫັ້ນແຫຼະ ເຂົາຍັງຕໍ່ເດ້ ນົກເຜືອກມື້ວານນີ້ ແຕ່ກະໄດ້ຂາຍ ເພາະວ່າເຮົາຢູ່ນີ້ ຫວຽດຫຼາຍ ຄົນຫວຽດຫຼາຍເນາະ ຄົນຫວຽດຫຼາຍ ແລ້ວກະຫວຽດມາເຮັດວຽກແຖວນີ້ຫຼາຍເນາະ ຫວຽດນະ ເຂົາເຫັນນະ ເຂົາຊື້ໝົດທຸກຄົນ ວ່າຫວຽດມັນມາເລາະຊື້ເຫຼັກ ມາເລາະຂາຍເຄື່ອງ ບໍ່ເປັນແບບໂຊຟາ ແບບມັນຂີ່ລົດໃຫຍ່ມັນເນາະ ມັນເຫັນນະ ມັນລົງມາຖາມຊື້ ຄົນຫວຽດນະ ຊື້ກໍຊື້ຫຼາຍ ເຮົາຈຶ່ງຂາຍອອກຫວຽດຫຼາຍເນາະ ນົກເຮົາກັບທີມງານ ແບບບາງຄົນກໍເວົ້າໃຫ້ເຮົາເນາະ ຮູ້ຄວາມຈິງກໍມາເວົ້າ. ກໍມື້ນີ້ບໍ່ໄດ້ໄປຕໍ່ທຸກຄົນ ທາງສຽງພັດລົມນີ້ ແລ້ວກໍນົກກໍໄປໜ້າຮ້ານນີ້ສອງໂຕ. ໄປເບິ່ງນົກນຳກັນທຸກຄົນເອີຍ. ມີຫຼາຍຄົນນັ້ນແຫຼະ ບອກວ່າສົ່ງໃຫ້ໄດ້ບໍ່ ພາກໃຕ້ເນາະ ຫາດໃຫຍ່ ຫາດໃຫຍ່ນີ້ຢູ່ຈັງຫວັດໃດເນາະທຸກຄົນ ຈັງຫວັດສົງຂາບໍ ຄືວ່າພໍໄດ້ຍິນຂ່າວເນາະ ຊ່ວງໜຶ່ງຫັ້ນເນາະ. ນົກມື້ນີ້ກໍບໍ່ໄດ້ໄປຕໍ່ແລ້ວທຸກຄົນ ເປັນຍ້ອນຫຍັງ ລົມແຮງ ແດດນີ້ແດດຢູ່ ແຕ່ລົມສອງມື້ນີ້ພັດລົມ. ອໍ ໂຕນີ້ງາມເລີຍທຸກຄົນເອີຍ. ອໍ ລົງມາເບິ່ງ ລົງມາເບິ່ງ. ງາມເລີຍ ງາມແລ້ວທຸກຄົນເອີຍ. ນີ້ ຫາງກະຂຶ້ນຫຼາຍກວ່າເກົ່າແລ້ວ ງາມກວ່າເກົ່າແລ້ວທຸກຄົນເອີຍ ນົກໂຕນີ້ນະ. ຈັກຢ້ານມັນ ນີ້ ຢ້ານມັນບິນໄດ້ເລີຍເດ້ທຸກຄົນ. ເຮົາກໍວ່າຢາກເປີດປະຕູນີ້ນະ ເປີດປະຕູກໍສ່ອງເຂົ້າໄປແນວນີ້ນີ້. ກໍບໍ່ວ່າກັນເນາະທຸກຄົນເນາະ ເອັຟຊີທ່ານໃດມັກກະມັກ ບໍ່ມັກກະຄອມເມັນໃນທາງທີ່ດີແດ່ເນາະ ຄອມເມັນມາກັນເນາະ. ກ ກໍອັນນີ້ແມ່ຕູ້ວ່າເຮົາແນວນີ້ແນວນັ້ນເນາະ. ນົກກໍນົກທີມງານເຮົາ ເຂົາຂາຍເທົ່າໃດ ເຮົາກໍມາໂພສໃຫ້ FC ເບິ່ງເນາະ ວ່ານົກໂຕນີ້ຂາຍເທົ່ານີ້ເທົ່ານັ້ນຫັ້ນນະ. ແລ້ວກໍຂາຍສ່ວນຫຼາຍກໍ FC ກໍທາງຫວຽດນາມເນາະ ສ່ວນຫຼາຍເດ້ ມາເອົາເດ້. ແປງອັນນີ້ກ່ອນທຸກຄົນ ໂອ້ ອັນນີ້ມັນມັກອັນນັ້ນນະ ຈັກແນວໃດ. ໂອ້ຍ ຫົວອາຫານກໍໄປໝົດ. ມັນເປັນນັອດນະ ມາຍອອກຕະຫຼອດນະ ຫັ້ນນະ ມັນແກ່ນ ໂອ້ ແຂນຈົນເປີກທຸກຄົນ. ໂອ້ ຖືກເຫຼັກຂູດ ມັນມັກມາຍອອກເຫຼັກໂຕນີ້ ມາຍອອກຫຼາຍກໍຕົກໄດ໋ ອັນນີ້ ຕຸ່ມຕົກໄດ໋. FC ທາງຫວຽດນາມເນາະ ແລ້ວກະ FC ທາງໄທກໍ ແຕ່ວ່າ FC ທາງຫວຽດນາມນີ້ ຊ່ວງກ່ອນນະ ເຮົາມີນົກຫຼາຍນະ ເຂົາຊື້ຫຼາຍນະ ເທື່ອ 10 ເທື່ອ 20 ເດ້ 10 ປາຍ 20 ປາຍໂຕພຸ້ນນະ. ແບບເຮົາບໍ່ໄດ້ຂາຍແພງ ຂາຍຖືກໆ ເຂົາມາເອົາແຫຼະ ເອົາຫຼາຍ ເຂົາເອົາໄປກໍ ບາງເທື່ອເຂົາກໍໄປປ່ອຍຢູ່ປະເທດເຂົາເນາະ. ສ່ວນຫຼາຍເຂົາກໍນຳເຂົ້ານົກຈາກປະເທດລາວເນາະ ໄປປະເທດເຂົາເນາະ. ແຕ່ສະເພາະແຕ່ທາງເຮົາເດ້ ຊາຍແດນເຮົາຕິດຫວຽດນາມເດ້ ຫວ່າງເຮົາຢູ່ເດ້ທຸກຄົນເດ້. ນົກໂຕນີ້ກະຍັງແບ່ງຄືເກົ່າແຫຼະທຸກຄົນເອີຍ. FC ທ່ານໃດຢາກໄດ້ເນາະ ຫຼືວ່າອັນນັ້ນເນາະ ກະສະເພາະ FC ລາວກ່ອນໄປເນາະທຸກຄົນເນາະ. ບໍ່ພາວເວົ້າໄປເຖິງຝັ່ງໄທ ເພາະວ່າຝັ່ງໄທເຮົາຍັງສົ່ງໃຫ້ບໍ່ໄດ້ເນາະ. ກະມາແຈ້ງ FC ກະສະເພາະແຕ່ FC ຢູ່ຝັ່ງລາວເນາະ ຄັນຢາກໄດ້ກະມາເອົາເນາະທຸກຄົນເນາະ. ໂຕນີ້ ມາເອົາເລີຍ. ສັງເກດເບິ່ງຫາງມັນ ແຕ່ກີ້ຍັງ 2 ເຊັນ ບາດນີ້ໂປ່ງຂຶ້ນໃກ້ເຕັມເລີຍທຸກຄົນເອີຍ. ນົກກໍງາມຂຶ້ນແລ້ວ. ນົກຕໍ່ເຮົາມານີ້ ບໍ່ໄດ້ອອກຮ້ອງສອງສາມມື້ແລ້ວ ເພາະວ່າມັນອາກາດແນວໃດ ແດດຊິແດດ ແຕ່ວ່າມັນໜາວ ໜາວລົມຢູ່. ໂອ້ ມົວແທ້ ໂອ້ຍ ກ້ອງໂທລະສັບກໍມົວມົວທຸກຄົນເອີຍ ຖ່າຍໄກບໍ່ໄດ້ນະ ມັນເອົາມົວ. ໄປຢູ່ແດດນີ້ຄືວ່າແຮງມົວ ອອກແດດກ້ອງ. ກໍມື້ນັ້ນກໍຖືກນົກດອກແຕງ ເຮົາກໍປ່ອຍເນາະທຸກຄົນເນາະ. ໂອ້ຍ ຖືກດອກແຕງກໍປ່ອຍ ວ່າຊິເອົາມາລ້ຽງຢູ່ ແຕ່ປາກມັນເປັນຕຸ່ມເປັນນັ້ນນະ ດອກແຕງ ເຮົາເລີຍບໍ່ໄດ້ເອົາມາລ້ຽງ ເຮົາເລີຍປ່ອຍມັນເນາະ. ເພາະວ່າໄດ້ເທື່ອໜຶ່ງກໍວ່າຊິເອົາມາລ້ຽງເຮັດນົກຕໍ່ເນາະ ແລ້ວມັນກໍຂັງນຳນົກໂຕນີ້ແຫຼະ ຂັງໃນກົງນີ້ ມັນກໍບໍ່ກິນຫົວອາຫານ ເຮົາກໍປ່ອຍ ບໍ່ກິນໝາກ ບໍ່ກິນຫົວອາຫານເນາະ. ສະເພາະຫົວອາຫານນົກເຮົາລ້ຽງແບບທຳມະດາທຸກຄົນເອີຍ ບໍ່ໄດ້ຫຼູໄດ້ຫຼານະ ລ້ຽງຫົວອາຫານໄກ່ເນາະ. ມື້ນັ້ນມີເດັກນ້ອຍແຖວຂ້າງເຮືອນນີ້ແຫຼະ ເຮົານອນຢູ່ ມາບອກເຮົາວ່າ ອ້າວ ນົກເຮົາຕົກວ່າ ເຮົາເກາະຢູ່ທາງຫຼັງ. ບ້າວ່າ ເປັນໃຜອີກຕົກ ເຮົາວ່າ ບໍ່ມີໃຜ ເຮົາເຫັນມັນຕົກ. ບັດເຮົາບອກວ່າ ເອົານົກມາ ນົກແນວໃດ ນົກກະຈິບ ຕື່ນໝົດ. ເຮົາຄິດວ່ານົກຕໍ່ເຮົານີ້ ເຂົາໄປແມ່ນເຮັດຕົກນະ ເດັກນ້ອຍເຫັນແຫຼະ. ເຮົາກະເວົ້າໃສ່ເຂົາແຫຼະ ຮ້າຍເຂົາເນາະ. ບັດເຂົາເອົານົກມາເບິ່ງ ນົກກະຈິບນ້ອຍ ໂອ້ຍວ່າ ເອົາໂລດວ່າ. ນົກຕໍ່ເຮົາມັນຊິຫອນ ຈຸກມັນຊິຍາວເນາະ ຫອນຊິຍາວເນາະ. ໂຕນີ້ຫອນຢາກອອກກ້ອງໄປໜ້າທຸກຄົນເອີຍ ນົກໂຕນີ້. ປີກມັນກະບໍ່ໄດ້ເຕີຍເຮັງແລ້ວເນາະ ບໍ່ໄດ້ເຕີຍເຮັງປານໃດແຫຼະ. ນົກ ໂອ້ຍ ເກາະແຫຼະ ເກາະກາໝາກກ້ວຍນີ້ ຊິເອົາອອກແນວໃດວະ? ກາໝາກກ້ວຍອອກກ່ອນ ກາໝາກກ້ວຍອອກກ່ອນທຸກຄົນ ເປືອກໝາກກ້ວຍນະ ເອົາໃຫ້ມັນກິນບໍ່ໄດ້ ເອົາອອກເລີຍ. ໂອ້ຍ ຍັງຫຼາຍ ຍັງສາມສີ່ກາບພຸ້ນເນາະ ຢູ່ໜ້ອຍ. ຖ້າເບິ່ງມື້ໃດເຊົາພັດລົມ ທີມງານວ່າງວຽກກໍ ຊ່ວງນີ້ກໍທີມງານກໍຫຍຸ້ງກັບວຽກ ເລີຍກໍບໍ່ໄດ້ໄປຕໍ່ນົກ. ຊິເອົາບັກຈຸກແຫຼມນີ້ໄປເບິ່ງດູ ໃຫ້ມັນໝານນົກປ່າຈັກບາດດູ. ມີແຕ່ໝານນົກແຕງກັບນົກແຕນແວ່ນໂຕໜຶ່ງ ສາມແຕ້ມສີ່ແຕ້ມນັ້ນ ແຕ່ຜິດຄິວຕະຫຼອດໂຕນີ້ ຍັງຜິດຄິວຢູ່. ເສັດລະ ທາງປາກປະຕູເນາະ ໂອ້ ປາກປະຕູກໍຫັກແລ້ວທຸກຄົນເອີຍ ຫັກດິ້ວໜຶ່ງເລີຍນີ້ ດິ້ວນີ້ຫັກນີ້ ນີ້ ດິ້ວນີ້ໄດ້ຫັກ ນີ້ ຫັກເລີຍ ຫັກແຕ່ໄຂ່ນົກມັນບໍ່ດຸນ ມັນບໍ່ມັກດຸນ ບໍ່ມັກນັ້ນເນາະ ບໍ່ມັກດຸນ ບໍ່ມັກອັນນັ້ນ ມັນເລີຍບໍ່ອອກ. ເອົາ ຄັນວ່າຜູ້ໃດມັກເນາະ ໂຕນີ້ກະ ນົກໂຕນີ້ກະ ສອບຖາມເຂົ້າມາໄດ້ທຸກຄົນເອີຍ. ກໍບໍ່ແມ່ນວ່າເອົາແລ້ວເຮົາຊິຝາກ ເຮົາຊິສົ່ງໃຫ້ເລີຍເດ້. ຢາກເອົາສະເພາະ FC ເຮົາຢູ່ຝັ່ງລາວເນາະ ຢູ່ແຖວໃກ້ຄຽງເຮົາເນາະ ແຈກຟຣີເນາະ. ຄັນແມ່ນຢູ່ວັງອື່ນແລ້ວຕ້ອງໄດ້ຈ່າຍຄ່າຝາກເອງເດ້ທຸກຄົນ. ຢູ່ແຂວງອື່ນເນາະ ຕ່າງແຂວງໄດ້ຈ່າຍຄ່າຝາກເອງ ເພາະວ່າເຮົາບໍ່ມີຄ່າຝາກໃຫ້ເນາະ ຄ່າຝາກແພງເນາະ. ຄລິບນີ້ກໍມາອັດຄລິບໃຫ້ FC ເບິ່ງເນາະ ອະທິບາຍໃຫ້ FC ເບິ່ງເນາະ. ບາງຄົນກໍເວົ້າໃສ່ເຮົານະ ວ່າເຮົາຄືຂາຍຖືກແທ້ນະ ນົກນະ. ຄັນເຮົາຊິຂາຍແພງ ເພິ່ນຊິວ່າຂາຍແພງໂພດຫັ້ນນະ ຂາຍຖືກ ເພິ່ນວ່າເຮົາຂາຍຖືກໂພດຫັ້ນນະ. ເຮົາກໍບໍ່ຮູ້ເຮັດແນວໃດເນາະ ກໍຝາກ FC ທຸກຄົນແຫຼະ ເປັນກຳລັງໃຈໃຫ້ຄືເກົ່າເດີທຸກຄົນ. ຝາກຕິດຕາມໄປດົນໆເນາະ. ເອົາ ຄລິບນີ້ກໍຊິຂໍຈົບລົງພຽງເທົ່ານີ້ທຸກຄົນເດີ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ເຂົ້າມາຮັບຊົມເບິ່ງນຳກັນເນາະທຸກຄົນ. ເຈີກັນຄລິບໜ້າເດີທຸກຄົນ.